ວັນທີ 16 ຕຸລາ 2025 ລັດວິສາຫະກິດນ້ຳປະປາແຂວງອັດຕະປືໄດ້ເປີດກອງປະຊຸມສະຫຼຸບການເຄື່ອນໄຫວທຸລະກິດປະຈຳ 9 ເດືອນ ແລະ ວາງທິດທາງແຜນການ 3 ເດືອນ ປີ 2025 ຂຶ້ນທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງ ໂດຍການເປັນປະທານຂອງທ່ານ ທະນູໄຊ ບັນສະລິດ ຮອງເຈົ້າແຂວງ, ປະທານສະພາບໍລິຫານລັດວິສາຫະກິດນ້ຳປະປາແຂວງ, ມີຄະນະພະແນກໂຍທາທິການ ແລະ ຂົນສົ່ງແຂວງ, ພະນັກງານລັດວິສາຫະກິດນ້ຳປະປາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ດາວເພັດ ຫອມສົມບັດ ຮອງອຳນວຍການລັດວິສາຫະກິດນ້ຳປະປາແຂວງ ໄດ້ລາຍງານໃຫ້ຮູ້ວ່າ ໄລຍະ 9 ເດືອນຜ່ານມາ, ການຜະລິດນ້ຳຂອງໂຮງງານຖ່ານຫີນເກົ່າສາມາດຜະລິດນ້ຳໄດ້ 230,000 ກວ່າແມັດກ້ອນ, ລື່ນແຜນການປີ 4 ສ່ວນຮ້ອຍ. ໂຮງງານຜະລິດນ້ຳບ້ານຊາຍສາມາດຜະລິດໄດ້ຫຼາຍກວ່າ 100,000 ແມັດກ້ອນ, ລື່ນແຜນການປີ 1 ສ່ວນຮ້ອຍ. ປັດຈຸບັນທົ່ວແຂວງມີສີ່ພື້ນທີ່ບໍລິການ, ໃນນັ້ນມີສອງພື້ນທີ່ທີ່ໃຊ້ລະບົບນ້ຳປະປາ ຄື ເມືອງສະມິງກິໄຊ ແລະ ເມືອງໄຊເສດຖາ, ສ່ວນອີກສອງພື້ນທີ່ໃຊ້ລະບົບນ້ຳບາດານແຈກທໍ່ ຄື ເມືອງພູວົງ ແລະ ເມືອງຊານໄຊ. ທັງສີ່ພື້ນທີ່ມີກົງເຕີນ້ຳທັງໝົດ 4,339 ໜ່ວຍ. ໃນ 9 ເດືອນປະຕິບັດລາຍຮັບໄດ້ທັງໝົດ 2 ຕື້ 750 ລ້ານກວ່າກີບ, ໜີ້ຕ້ອງຮັບຈຳນວນ 3 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ 92 ສ່ວນຮ້ອຍ. ໃນນັ້ນສາມາດເກັບເງິນໄດ້ຕົວຈິງຫຼຸດເປົ້າໝາຍ 4 ສ່ວນຮ້ອຍ, ໜີ້ຄ້າງຈ່າຍ 278 ລ້ານກວ່າກີບ, ລວມໜີ້ຕ້ອງສົ່ງ 15 ຕື້ກວ່າກີບ. ທ່ານ ດາວເພັດ ຫອມສົມບັດ ຮອງອຳນວຍການລັດວິສາຫະກິດນ້ຳປະປາແຂວງ ໄດ້ກ່າວຕື່ມວ່າ ທິດທາງແຜນການ 3 ເດືອນຕໍ່ໜ້າ ຈະສູ້ຊົນເກັບລາຍຮັບໃຫ້ໄດ້ 1 ຕື້ 200 ລ້ານກວ່າກີບ ແລະ ລາຍຈ່າຍທັງໝົດ 1 ຕື້ 600 ລ້ານກວ່າກີບ. ນອກຈາກນີ້ຈະໄດ້ປັບປຸງລະບົບສາຍທໍ່ບໍລິການ ແລະ ກົງເຕີນ້ຳທີ່ເກົ່າແກ່ ແລະ ເປ່ເພຢູ່ເມືອງສະມິງກິໄຊ ແລະ ເມືອງໄຊເສດຖາ, ຂະຫຍາຍສາຍທໍ່ບໍລິການເຂົ້າຫາເຂດທີ່ປະຊາຊົນມີຄວາມຕ້ອງການບໍລິການນ້ຳປະປາ ໃຫ້ໄປສູ່ລະບົບທັນສະໄໝ ໂດຍສົມທົບກັບລັດວິສາຫະກິດຢູນິເທວ ຈັດຫາແຫຼ່ງນ້ຳດິບທີ່ສະອາດ, ປະຢັດ, ປາສະຈາກສານເຄມີ ແລະ ພະລັງງານໄຟຟ້າ, ຈັດຫາພະລັງງານແສງຕາເວັນເພື່ອຫຼຸດຜ່ອນຄ່າກະແສໄຟຟ້າ ແລະ ການປັບປຸງລະບົບການຈັດຕັ້ງ ແລະ ບຸກຄະລາກອນ, ກະກຽມລະບົບໂຄງຮ່າງການຈັດຕັ້ງປະຈຳສາຂາເມືອງສະໜາມໄຊ, ປະກອບບຸກຄະລາກອນທີ່ຈຳເປັນເຂົ້າແຕ່ລະສາຂາ ແລະ ໜ່ວຍບໍລິການ. ຕອນທ້າຍ, ທ່ານ ທະນູໄຊ ບັນສະລິດ ຮອງເຈົ້າແຂວງ ທັງເປັນປະທານສະພາບໍລິຫານລັດວິສາຫະກິດນ້ຳປະປາແຂວງ ໄດ້ມີຄຳເຫັນເນັ້ນໜັກໃຫ້ລັດວິສາຫະກິດນ້ຳປະປາເອົາໃຈໃສ່ບໍລິຫານ, ຜະລິດ ແລະ ສະໜອງນ້ຳປະປາໃຫ້ແກ່ສັງຄົມໄດ້ຢ່າງທົ່ວເຖິງ ແລະ ທັນເວລາ ເພື່ອເຮັດໃຫ້ການບໍລິຫານຈັດການນ້ຳປະປາດຳເນີນຢ່າງຍືນຍົງ.